ເອົາ ສະບາຍດີພີ່ນ້ອງເດີເນາະ ບ່າວອຸດົມເພິ່ນຊິລົງວຽກລົງງານເນາະ ນີ້ໆ ມື້ນີ້ເພິ່ນຊິລົງໄປສວນແຖວຫ້ວຍດ້ວນ ເພິ່ນວ່າ FC ຖາມຫາຫຼາຍ ບໍ່ເຫັນເພິ່ນເນາະ ນີ້ເພິ່ນຂີ່ລົດ ເພິ່ນມີ FC ແລ້ວຕອນນີ້ເນາະພີ່ນ້ອງ ວ່າຊິໄປອັນນັ້ນເນາະ ແລ້ວເຮົາໄປຕິດຕາມຕອນໄປເດີເນາະພີ່ນ້ອງເນາະ ອ້າຍອຸດົມເພິ່ນຊິໄປວຽກໄປງານເນາະພີ່ນ້ອງເນາະ ເຮົາຂີ່ລົດມັນບໍ່ມີໄມ້ ມັນກໍລົມພັດບູໆໜ້ອຍໜຶ່ງ ພັດບູໆໃຫຍ່. ຄຶ້ມໄວ້ຟ້ານີ້ ຟ້າຄຶ້ມ ມື້ນີ້ຄືຝົນຊິຕົກອີກ ຝົນຊິຕົກ ເກົ່າເນາະພີ່ນ້ອງ ໄປວຽກໃຫ້ອຸດົມ. ນີ້ເປັນສວນອ້າຍອຸດົມເນາະພີ່ນ້ອງ ໃສ່ເບິ່ງສວນອ້າຍອຸດົມເຮົາ ນີ້ໆໆ ເພິ່ນປູກເຂົ້າໂພດ ໂອ້ ຕັດ ເມຍເພິ່ນຕັດຫຍ້າ ເມຍເພິ່ນຕັດຫຍ້ານີ້ ສວນອ້າຍອຸດົມນີ້ ສວນອ້າຍອຸດົມ ປູກເຂົ້າໂພດເຕັມເລີຍ ເປັນທາງແຍກເຂົ້າໜອງຈົວເນາະພີ່ນ້ອງເນາະ ສາມແຍກມາ ຊື່ໄປເລີຍ ບ້ານໜອງຈົວ ເສັ້ນທາງ ໂອ້ ເຮົາຊິເຂົ້າໄປສວນອ້າຍອຸດົມເນາະ. ນີ້ກໍຮອດສວນອ້າຍອຸດົມແລ້ວເນາະພີ່ນ້ອງເນາະ ກາເຟຄືງາມຂະໜາດ ນີ້ເບິ່ງກາເຟໝາກ ໂອ້ ໃຫຍ່ ປີກາຍນີ້ກໍໄດ້ຢູ່ 38 ໂຕນ ວ່າປີນີ້ 50 ໂຕນບໍ່ຫຼຸດ ເພິ່ນວ່າ ເພາະວ່າປີນີ້ມັນເປັນຫຼາຍກວ່າປີກາຍເນາະ ເພິ່ນໃສ່ປຸ໋ຍຂະໜາດ ເຈົ້າຂອງສວນເພິ່ນພາຍ່າງເບິ່ງນຳເນາະ ເບິ່ງ ໂອ້ ໝາກກາເຟເນາະ ເບິ່ງໝາກກາເຟນີ້ ງ່າໜຶ່ງມັນເປັນເທົ່າໃດງ່າ ກົກໜຶ່ງບໍ່ຫຼຸດ 10 ໂລ ກວ້າງຂວາງນະ ສວນອ້າຍອຸດົມ ເພິ່ນຫຼາຍບ່ອນເນາະພີ່ນ້ອງເນາະ ເພິ່ນເປັນເສດຖີເພິ່ນເຂົ້າໃຈແລ້ວເພິ່ນວ່າຄັກນະ. ສະບາຍດີພີ່ນ້ອງ ມື້ນີ້ເນາະ ເຮົາກໍມາຖືໄຮ່ເນາະ ນີ້ກຳລັງແປງຈັກຢູ່ ເຮົາຊິໄປຮອດໄຮ່ຊ່າງເພິ່ນ ຖືວ່າໃຜບໍ່ເຄີຍຖືໄຮ່ເນາະ ມາເບິ່ງເຮົາກໍໄດ້ ເຮົາຊິຖືໄຮ່ໃຫ້ເບິ່ງເນາະ ທັງຈູດທັງຖືນະ ວ່າເຮົາຊິກຽມປູກກາເຟເຮັດໄຮ່ໃໝ່ນີ້ ວ່າກ້ອງຈູດ ກ້ອງຈູດແລ້ວພີ່ນ້ອງເອີຍ ຄົນງານເຮົາກໍຫຼາຍຄົນຂະໜາດ ເປັນສວນເກົ່າເດີ ບໍ່ແມ່ນວ່າຕັດໄມ້ທຳລາຍປ່າ ໂອ້ຍ ວັດກ່ອນ ນີ້ພີ່ນ້ອງ ໂອ້ ກວ້າງຂວາງຂະໜາດນະນີ້ ວ່າກຽມຊິລົງ ກຽມຊິປູກກາເຟເນາະພີ່ນ້ອງ ແຕ່ຄົນງານເຮົາຈ້າງມາ ຖືວ່າກໍຫຼາຍຄົນເຕີບຢູ່ ແຕ່ວ່າເຮົາກໍມາຮື້ໄຮ່ແລ້ວບັດນີ້ ນີ້ເບ້ຍກາເຟເກົ່າກໍຫຼາຍຢູ່ນີ້ ໂອ້ ຖືວ່າເອົາຂະໜາດເນາະ ນີ້ແມ່ນທ່ານເຕ້ຍເພິ່ນເນາະພີ່ນ້ອງ ທ່ານເຕ້ຍເພິ່ນ ຖືວ່າຄົນດັງຂອງບ້ານຜັກກູດໃຫຍ່ເນາະ ຖືວ່າ ນີ້ແມ່ນບ່າວທີເນາະ ຄົນດັງເຮົາ ຄົນດັງ ດຽວນີ້ເພິ່ນຫ່າງຫາຍຈາກການເຮັດຄລິບໄປດົນເນາະ ພີ່ນ້ອງກໍຕິດຕາມເພິ່ນໄດ້ ເພິ່ນມາຮື້ໄຮ່ ເພິ່ນບໍ່ວ່າງເນາະ ເພິ່ນມີວຽກນະ ເພິ່ນກຽມຊິປູກກາເຟຫັ້ນນະ ບ່າວທີ 10M ເດີ ຊ່ອງເພິ່ນໄປຄົ້ນເບິ່ງໄດ້ໃນຕິກຕັອກເນາະ ຈະໄປຝາກໄປຕິດຕາມເພິ່ນແດ່. ໂອ້ ຍັງກວ້າງຂວາງພີ່ນ້ອງ ດຽວເຮົາຊິຖ່າຍຕອນອັນນັ້ນໃຫ້ເບິ່ງ ອີຫຍັງ ໂອ້ ຄັກຫຼາຍພີ່ນ້ອງເອີຍ ນີ້ ດຽວຈັບຈັກສະຕິນແລ້ວກໍຊິຮ້ອນໄມ້ໃຫ້ເບິ່ງເນາະ ໃຫ້ບ່າວທີຖ່າຍໃຫ້ ແປງຈັກມັນຍັງຕາຍຢູ່ ເຮົາຍັງແປງຈັກຢູ່. ເອົາມາເບິ່ງກັບໄຟ ເບິ່ງຊິຈູດ ບ່າວທີເນາະພີ່ນ້ອງເນາະ ຮ້ອນ ຮ້ອນ ຮ້ອນໄຮ່ເນາະ ເພື່ອກຽມຊິປູກກາເຟ ບ່າວທີເຮົາກຳລັງຈູດນີ້ ມັນຈູດບໍ່ໄໝ້ເນາະ ມັນຫຼາຍແລ້ວ ເຮົາກໍຈຳເປັນຕ້ອງໄດ້ຖອນ ເພື່ອວ່າເອົາມາກອງແລ້ວກໍຈູດໃຫ້ມັນແປນຈັ່ງຊີ້ ແລ້ວເຮົາເອົາເຄື່ອງມາປູກໃສ່ໄດ້ ພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາມາເຮັດຫຼາຍໆເນາະ ຫຼາຍຄົນເຮົາມາຊ່ອຍກັນ ຖືວ່າຫຼາຍຄົນເນາະ ເຮົາມາຊ່ອຍກັນມື້ນີ້. ນີ້ແມ່ນຈັນລິວເນາະພີ່ນ້ອງ ຖືວ່າເສຍອະນາຄົດເນາະ ອະນາຄົດເປັນເສຍແລ້ວເພິ່ນ. ນີ້ແມ່ນມືຈັກເຮົາເນາະ ເປັນຜູ້ເລື່ອຍ ເສຍຜັກກູດໃຫຍ່ເຮົາຄືກັນ. ນີ້ເຮົາຊິມາເກັບໆເນາະ ແລ້ວກໍເພື່ອເຮົາຊິຈູດ ຖືວ່າ ໂອ້ ກວ້າງຂວາງ ບັນຍາກາດເນາະພີ່ນ້ອງ. ໃຜບໍ່ເຄີຍເຫັນເນາະ ທີ່ວ່າຢາກເບິ່ງວິທີການຖືໄຮ່ເນາະ ແຕ່ວ່າບໍ່ຢາກເຮັດເອງກໍມາເບິ່ງເຮົາໄດ້ເນາະ ເຮົາຖ່າຍໃຫ້ເບິ່ງ. ແຕ່ວ່າພວກທ່ານມີແຕ່ນອນເບິ່ງຢູ່ເຮືອນເນາະ ແລ້ວກໍກົດໄລກໍພໍ ເຮົາຖ່າຍໃຫ້ເບິ່ງ ເຮົາເຮັດໃຫ້ເບິ່ງເອງ ຊິຖ່າຍມັນເປັນແນວໃດ. ໂອ້ ແຕ່ບໍ່ຈັກມື້ເດ້ຊິແລ້ວນີ້. ຮະ ຄົນໃສ່ນ້ຳມັນລີນຫັ້ນ ແລ້ວກໍລາດ ມັນຈັ່ງໄໝ້ດົນ. ຈູດໄຮ່ພີ່ນ້ອງ ຈູດໄຮ່ພຸ້ນ. ໂອ້ ຍັງຫຼາຍວຽກນີ້ ບໍ່ແລ້ວງ່າຍດອກ. ຈູດໄຮ່ ຈູດໄຮ່ພີ່ນ້ອງ ຈູດໄຮ່. ໂອ້ ແດດຮ້ອນ ແດດຮ້ອນ ນ້ຳຊິແລ້ວ ເບີກເນາະ ຈອກນ້ຳ ເປັນຈອກນ້ຳເນາະ ຈອກນ້ຳພີ່ນ້ອງ ຈອກນ້ຳ. ພັກຜ່ອນ ຮ້ອນຫຼາຍ. ຮ້ອນ ຮ້ອນ ພີ່ນ້ອງ ຮ້ອນໄຮ່. ລໍທີ່ເຮົາເກັບກ້ອງເນາະ ນີ້ກໍຈູດ ການຮ້ອນຫຼາຍ ການຮ້ອນຫຼາຍ. ໄຮ່ ໄຮ່ ຫຼາຍຄົນເນາະພີ່ນ້ອງ ມື້ນີ້ໃສ່ເຮົາບໍ່ແລ້ວດອກມື້ນີ້ ຄືຊິລະດັບ 3 ມື້ບໍ່ໄດ້ຊິແລ້ວ. ຮ່ອງເນາະພີ່ນ້ອງ ຫ້ວຍແຄມສວນແຄມໄຮ່ເຮົາ ຖືວ່າຫ້ວຍນ້ອຍ ຖືວ່າທຳມະຊາດຍັງສົມບູນເນາະ. ເຢັນຂະໜາດ. ລ້າງມືອີກດີກວ່າ. ຍັງເປັນປ່າດົງເນາະ ຖືວ່າຍັງບໍລິສຸດງົດງາມຢູ່ ທຳມະຊາດລຳທານ. ມັນກໍເປັນປ່າເນາະ ໝ່ອງນັ້ນເນາະ. ເຮັດເນາະພີ່ນ້ອງ ເຮົາກໍພັກແລ້ວມາກິນເຂົ້າບາດນີ້ ບໍ່ແລ້ວຊ້ຳ. ຄາດກັນວ່າປະມານ 2 ມື້ເນາະ ມີພີ່ເຕ້ຍເຮົາໄປພັກຜ່ອນ 11 ໂມງນະ ຊິມາກິນເຂົ້າ. ແມ່ນບ່າວທີເນາະຫັ້ນເນາະ. ກໍຂຶ້ນມາເບິດທຸກຄົນນະ ຜູ້ໃຫຍ່ໄຊກໍຂຶ້ນມາແລ້ວ ມີແຕ່ເຮົາຊິກຽມເມືອ ຊິໄດ້ຈາກມາ. ເຮົາກໍຊິຂໍຈົບຄລິບໄປສ່ຳນີ້ເນາະ ມື້ນີ້. ຝາກກົດໄລກົດຕິດຕາມແດ່ເດີ. ອ້າຍອຸດົມລາວບໍ່ຢູ່ນະ ອ້າຍອຸດົມລາວໄປສວນລາວ ວ່າມີຕັ້ງແຕ່ຕອນທຳອິດທີ່ວ່າທີ່ເຫັນອ້າຍອຸດົມເນາະ ອ້າຍອຸດົມເພິ່ນບໍ່ຢູ່ ກໍເລີຍແບບຝາກຕິດຕາມອ້າຍອຸດົມເດີພີ່ນ້ອງເດີ.